ເນາະ. ຫຼາຍຄົນກໍຄົງຢາກຮູ້ຢາກເຫັນວ່າ ໂອ້ຍ ຖະໜົນປະເທດໄທເປັນແນວໃດນີ້ເນາະ. ອັນນີ້ຄືຂາເຂົ້າກຸງເທບ ກໍຊິມີສີ່ເລນເນາະ ຫ້າເລນທັງອັນໄຫຼ່ທາງ ແລະ ທີ່ສຳຄັນເນາະ ຄືມີຫຼອດໄຟຕະຫຼອດເສັ້ນທາງເລີຍເດ້ພີ່ນ້ອງເອີຍ. ຖ້າແລ່ນກາງຄືນນີ້ແທບຊິບໍ່ເປີດໄຟໜ້າລົດເລີຍເນາະ ແຕ່ວ່າກໍຕ້ອງເປີດ ເພາະວ່າຕາມກົດຈະລາຈອນຂອງເພິ່ນເດີພີ່ນ້ອງ. ຫຼາຍຄົນອາດຊິສົງໄສວ່າແລ່ນບົນມໍເຕີເວນີ້ຕ້ອງໃຊ້ຄວາມເລັວບໍ່? ກໍຕ້ອງໃຊ້ແຫຼະພີ່ນ້ອງເອີຍ ເພາະວ່າຄວາມເລັວເພິ່ນກຳນົດໃຫ້ເນາະ ບໍ່ເກີນ 120 ໄດ໋ພີ່ນ້ອງ ແລ່ນຢູ່ມໍເຕີເວ. ແຕ່ຖ້າເກີນ 120 ມີຫຍັງຊິເກີດຂຶ້ນ ກໍຄືໃບສັ່ງຮອດເຮືອນເນາະພີ່ນ້ອງ. ແຕ່ຂ້ອຍເອງກໍບໍ່ເຄີຍແລ່ນຮອດ 120 ຈັກເທື່ອດອກເນາະ ຢ່າງສູງສຸດກໍ 110 ນີ້ແຫຼະ ເພາະວ່າເສັ້ນມໍເຕີເວນີ້ຄ່ອນຂ້າງລົດຊິຫຼາຍເນາະ ລົດບັນທຸກກໍຫຼາຍເດ້ພີ່ນ້ອງເອີຍ. ເພາະວ່າຈຸດໆນີ້ແມ່ນໃກ້ກັບຄັງສິນຄ້າລາດກະບັງເດ້ພີ່ນ້ອງນີ້. ກໍມີຫຼາຍຄົນຖາມວ່າຂັບລົດນີ້ເຄີຍຫຼົງທາງບໍ່? ກໍເຄີຍຫຼົງຄືກັນແຫຼະພີ່ນ້ອງເອີຍ ເພາະວ່າຖະໜົນປະເທດໄທເຈົ້າກໍເບິ່ງວ່າເສັ້ນໃດເປັນເສັ້ນໃດເນາະ ຫຼາຍເສັ້ນຫຼາຍສາຍແທ້ໆເນາະ. ເບິ່ງດີກວ່າ ນ້ອງຍອມຮັບວ່າຖະໜົນບ້ານເພິ່ນນີ້ດີຂະໜາດໃດ ຖ້າເປັນຫຼຸມເປັນບໍ່ນິດໆໜ້ອຍໆນີ້ ເພິ່ນມາເພີ່ມມາເຕີມໃສ່ໂລດໃດ ເພິ່ນບໍ່ໄດ້ປ່ອຍໃຫ້ເປັນຫຼຸມເປັນບໍ່ແທ້ໆໃດ. ແລະ ທີ່ສຳຄັນເນາະ ເສັ້ນຈະລາຈອນທຸກຈຸດນະຄືຊັດເຈນເບິດນີ້ ຄືເຫັນບໍ່ນີ້ ນີ້ ທາງໄປສະໜາມບິນສຸວັນນະພູມນີ້.